ເປັນອາຈານໃໝ່ ເຊິ່ງປີນີ້ອາຈານຈະມາເປັນຄູປະຈຳຫ້ອງຂອງນ້ອງ. ອາຈານກໍເລີຍຢາກໃຫ້ພວກນ້ອງລຸກຂຶ້ນແນະນຳຕົວເທື່ອລະຄົນ. ນີ້ຄືໂຕຂ້ອຍ ແລະ ນີ້ຄືອາຈານຂອງຂ້ອຍ. ຂ້ອຍຊື່ເທບພິທັກ. ຄົນສ່ວນຫຼາຍຊັງຂ້ອຍ, ແຕ່ຂ້ອຍກໍຍັງມີໝູ່ທີ່ຮູ້ໃຈຢູ່. ຂ້ອຍໂຄດຂີ້ຄ້ານຮຽນ, ແຕ່ກໍຖືກອາຈານຈົ່ມໃຫ້ຢູ່ຕະຫຼອດ. ທ່ານຕ້ອງຮູ້ໃຫ້ກຽດໝູ່, ຮູ້ເຄົາລົບກົດລະບຽບກະຕິກາ. ອາຈານນີ້ກໍຈົ່ມເປັນເປັນ. ອາຈານຊິແຈ້ງຜູ້ປົກຄອງ. ມີເລື່ອງເທື່ອໃດຈົ່ມໃຫ້ຟັງທຸກເທື່ອ. ຂ້ອຍໂຄດລຳຄານລາວເລີຍ, ຈົນບໍ່ຢາກເຫັນຮອດໜ້າລາວ. ເວົ້າຈົບລະ. ອາຈານຄິດວ່າອາຈານດີຫຼາຍຫວາ? ຄັນອາຈານດີນະ ຫຼານບໍ່ເປັນຈັ່ງຊີ້ດອກ. ອາຈານບໍ່ແມ່ນພໍ່ກັບແມ່ຫຼານເດ້, ມາຫຍຸ້ງວຸ່ນວາຍຫຍັງ? ຢາກໄດ້ຫຼາຍຫວາເງິນຫັ້ນ? ຂ້ອຍຄິດວ່າ ຖ້າຂ້ອຍໂຕນຮຽນແລ້ວ, ຂ້ອຍຈະບໍ່ເຫັນໜ້າລາວອີກ. ເອົ້າ ຫຼານຊິໄປໃສ? ແຕ່ວ່າລາວໄດ້ເຮັດໃຫ້ຄວາມຄິດຂອງຂ້ອຍປ່ຽນໄປ ນັບຈາກວັນນັ້ນມາ. ໝໍ, ອາຈານເຂົາເປັນຈັ່ງໃດແລ້ວ? ເຈົ້າໃຈເຢັນໆກ່ອນເດີ, ລາວພົ້ນຂີດອັນຕະລາຍແລ້ວ, ແຕ່ວ່າໝໍຕ້ອງກວດເບິ່ງອາການຢ່າງໃກ້ຊິດຢູ່. ໃຫ້ເຈົ້າໃຈເຢັນໆໄວ້ເດີ. ບໍ່ເປັນຫຍັງ, ບໍ່ເປັນຫຍັງ, ລາວພົ້ນຂີດອັນຕະລາຍແລ້ວ. ໝໍ, ຄົນໄຂ້ອາການຊຸດອີກແລ້ວ. ເຈົ້າຖ່າຍໜຶ່ງເດີ. ອາຈານ! ອາຈານ! ໄດ້ເນາະ, ໄດ້ເນາະ. ອາຈານ! ອາຈານ! ມື້ນີ້ເປັນມື້ທຳອິດທີ່ຂ້ອຍຈະຂຶ້ນຫ້ອງສອນ. ຂ້ອຍຮູ້ສຶກຕື່ນເຕັ້ນຫຼາຍທີ່ຈະໄດ້ພົບກັບນັກຮຽນຫຼາຍໆຄົນ. ຂ້ອຍໄດ້ພົບກັບເດັກຊາຍຄົນໜຶ່ງຊື່ວ່າທ້າວເທບພິທັກ. ຂ້ອຍຮູ້ສຶກໄດ້ເລີຍວ່າລາວເປັນຄົນຂາດເປົ້າໝາຍໃນການດຳລົງຊີວິດ, ແຕ່ຂ້ອຍຈະບໍ່ຍອມໃຫ້ອະນາຄົດຂອງລາວຕ້ອງໝົ່ນໝອງຢ່າງແນ່ນອນ. ຄູບໍ່ໄດ້ຕ້ອງການເປັນເຮືອຈ້າງ, ແຕ່ຕ້ອງການເປັນຂົວທີ່ນັກຮຽນຈະໃຊ້ຜ່ານເພື່ອໃຫ້ໄປເຖິງຄວາມສຳເລັດ. ຄູທຸກຄົນລ້ວນແຕ່ມີອຸດົມການ. ຄູນັ້ນບໍ່ຕ້ອງການຫຍັງຈາກນັກຮຽນ, ຂໍພຽງຢາກເຫັນນັກຮຽນເຕີບໃຫຍ່ເປັນຄົນດີກໍເທົ່ານັ້ນ. ຂ້ອຍເຊື່ອວ່າທີ່ຈິງແລ້ວທ້າວເທບເປັນຄົນດີ. ຂ້ອຍບໍ່ຢາກໃຫ້ລາວຕ້ອງເປັນຄົນຜິດ ຍ້ອນຄວາມຮູ້ເທົ່າບໍ່ເຖິງການຂອງລາວເລີຍ. ຂ້ອຍຂໍອຸທິດຊີວິດ, ເລືອດເນື້ອ, ກາຍ ແລະ ໃຈ ໃນການສ້າງບຸກຄະລາກອນ ເພື່ອສືບທອດພາລະກິດ ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນຍຸກຕໍ່ໄປ.